ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 20 ພຶດສະພາ 2025 ແລະ ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມໃນວັນທີ 21 ພຶດສະພາ 2025 ໂດຍການເຂົ້າຮ່ວມຂອງສະຫາຍ ປະລິນຍາເອກ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີຜູ້ແທນສົມບູນ ແລະ ແຂກຖືກເຊີນ. ກອງປະຊຸມໃຫຍ່ໄດ້ພິຈາລະນາຄົ້ນຄວ້າ ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາລາຍງານການເມືອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 5. ກອງປະຊຸມໃຫຍ່ໄດ້ເປັນເອກະພາບກັນຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳຕະຫຼອດໄລຍະ 5 ປີຜ່ານມາ. ສາມາດຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດມີການເຕີບໂຕບັນລຸຕາມຄາດໝາຍທີ່ໄດ້ວາງໄວ້. ການຜະລິດກະສິກຳຕິດພັນກັບອຸດສາຫະກຳປຸງແຕ່ງ, ການຜະລິດຂອງຄອບຄົວຈຳນວນໜຶ່ງໄດ້ກາຍເປັນສິນຄ້າ, ການບໍລິການໄດ້ມີການຂະຫຍາຍຕົວ, ອັນໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າຊາວເມືອງສັງທອງນັບມື້ດີຂຶ້ນເປັນກ້າວໆ, ເຊິ່ງໄດ້ກາຍເປັນພື້ນຖານທີ່ໜັກແໜ້ນໃຫ້ແກ່ການສືບຕໍ່ນຳພາ ຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໃນອີກ 5 ປີຕໍ່ໜ້າ ນັບແຕ່ປີ 2025 ຫາ 2029. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງຜົນການປ່ອນບັດສາມາດເລືອກເອົາຜູ້ແທນສົມບູນໄດ້ 19 ສະຫາຍ, ເປັນຍິງສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ, ຍິງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ ຄັ້ງທີ 8. ກອງປະຊຸມຄັ້ງປະຖົມມະລຶກຂອງອົງຄະນະພັກເມືອງສັງທອງໄດ້ເລືອກເອົາຄະນະປະຈຳພັກເມືອງຊຸດທີ 6 ປະກອບມີເກົ້າສະຫາຍ, ຍິງສອງສະຫາຍ, ເຊິ່ງປະກອບມີລາຍຊື່ ສະຫາຍ ຄຳສວຍ ອຸ່ນດາລາ, ສະຫາຍ ສັງວອນ ພິມມະສອນ. ພ້ອມນັ້ນໄດ້ເປັນເອກະສັນເລືອກເອົາເລຂາ, ຮອງເລຂາຄະນະພັກ ປະກອບມີລາຍຊື່ດັ່ງນີ້: ສະຫາຍ ຄຳສວຍ ອຸ່ນດາລາ ເປັນເລຂາພັກເມືອງ, ສະຫາຍ ສັງວອນ ພິມມະສອນ ເປັນຮອງເລຂາພັກເມືອງ, ສະຫາຍ ໄອສູນ ສະພັງທອງ ເປັນຮອງເລຂາພັກເມືອງ ແລະ ໄດ້ເປັນເອກະສັນເລືອກເອົາສະຫາຍ ແລະ ຮອງປະທານຄະນະກວດກາພັກລັດ ປະກອບມີລາຍຊື່ ສະຫາຍ ໄອສູນ ສະພັງທອງ ເປັນປະທານກວດກາພັກເມືອງ, ສະຫາຍ ພັນຕີ ພິມສະຫວັນ ເປັນຮອງປະທານກວດກາພັກ, ສະຫາຍ ນາງ ບົວຂຽນ ທອງຄຳມີ ເປັນຮອງປະທານຄະນະກວດກາພັກເມືອງ. ກອງປະຊຸມໃຫຍ່ໄດ້ຮັບຟັງການໂອ້ລົມຈາກສະຫາຍ ປະລິນຍາເອກ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຕໍ່ການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງສັງທອງຊຸດທີ 5 ທີ່ໄດ້ນຳພາຊີ້ນຳພະນັກງານສະມາຊິກພັກປະຊາຊົນປະຕິວັດລາວ ປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງໃນແຕ່ລະດ້ານ, ເຊິ່ງສະຫາຍຮຽກຮ້ອງມາຍັງຄະນະບໍລິຫານງານພັກເມືອງຊຸດທີ 6 ຈະໄດ້ສືບຕໍ່ບຸກທະລຸ, ປັບປຸງແກ້ໄຂ, ເລີ່ມຈາກຈິນຕະນາການດ້ານແນວຄິດ ແລະ ກ້າວໄປເຖິງພຶດຕິກຳໃນການຈັດຕັ້ງປະຕິບັດຕົວຈິງ. ຈາກນັ້ນ, ສະຫາຍກໍໄດ້ໃຫ້ທິດຊີ້ນຳວຽກງານແຕ່ລະດ້ານໃນການສ້າງສັນ. ສະຫາຍມີຄວາມເຊື່ອໝັ້ນຕໍ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງ ໃຫ້ຍາດໄດ້ຜົນງານ ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ.